ເຈົ້າ ທັກທາຍສະບາຍດີເນາະທຸກຄົນເນາະ ກັບບັນຍາກາດຕອນ ກໍຖືວ່າ 3 ໂມງເນາະ 2 ໂມງປາຍ 3 ໂມງຍັງເນາະ. ມື້ນີ້ກໍມີໂອກາດເນາະ ໄດ້ມາເຮັດຄລິບເນາະ ເພາະວ່າມັນມີ FC ເນາະ ເພິ່ນຝາກແຊັດຖາມເນາະ ເພິ່ນວ່າ ກໍໝາຍຄວາມວ່າເພິ່ນຫັ້ນຢາກຮູ້ ໃນການປູກຢາງເນາະທຸກຄົນເນາະ ກໍຄືໝາຍເພິ່ນວ່າ ເພິ່ນຈະຄອມເມັນມາຖາມຂ້າພະເຈົ້າເນາະ ຖາມໃນ ມັນມີຄລິບໜຶ່ງເນາະ ຂ້າພະເຈົ້າເຮັດໄວ້ ແຕ່ວ່າເພິ່ນຄອມເມັນມາຖາມ ກໍຄືຄລິບນີ້ກໍຈະມາອະທິບາຍເລີຍເນາະ ອະທິບາຍໃຫ້ລະອຽດ ແລ້ວກໍເອົາໄປຄິດໄລ່ເອງ ເອົາໄປນຳໃຊ້ໄດ້ເລີຍເນາະທຸກຄົນເນາະ. ເຈົ້າເນາະ ມາເຮົານີ້ກໍມາເບິ່ງ ເຮົາຈະເວົ້າເນາະ ກໍຄືຂອງເພິ່ນຫັ້ນ ເພິ່ນຖາມເຂົ້າມານະ ກໍຄືໝາຍຄວາມວ່າ ເພິ່ນມີເນື້ອທີ່ດິນຢູ່ປະມານ 12 ໄຮ່ເນາະ 12 ໄຮ່ນີ້ຂ້ອຍກໍບໍ່ຮູ້ດອກເນາະວ່າ ຂ້ອຍກໍບໍ່ໄດ້ໄລ່ເບິ່ງວ່າມັນຈະຕົກຖືກຈັກເຮັກຕາເນາະ. ຂ້ອຍຈະຂໍເວົ້າເປັນເຮັກຕາຊະເນາະທຸກຄົນເນາະ. ເຮັກຕາໜຶ່ງກໍໝາຍຄວາມວ່າ 100 ຄູນ 100 ເນາະທຸກຄົນເນາະ 100 ຄູນ 100 ກໍອອກມາເປັນເຮັກຕາໜຶ່ງເນາະ. ແຕ່ວ່າສຳລັບ 12 ໄຮ່ຫັ້ນ ໄຮ່ໜຶ່ງຫັ້ນມັນຈະຖືກຢູ່ 40 ຄູນ 40 ເນາະ ມັນຈະເທົ່າກັບໄຮ່ໜຶ່ງເນາະທຸກຄົນເນາະ. ຄັນຖ້າວ່າຈື່ບໍ່ຜິດ ຫຼືວ່າເຂົ້າໃຈບໍ່ຜິດເນາະທຸກຄົນເນາະ. ຖ້າຫາກວ່າເພື່ອນໆຜູ້ທີ່ຜ່ານມາເຫັນຄລິບນີ້ ກະຄັນວ່າຂ້າພະເຈົ້າເວົ້າຜິດ ກະສາມາດຕິທ້ວງ ຫຼືວ່າຄອມເມັນ ຫຼືວ່າແລກປ່ຽນນຳກັນໄດ້ເນາະທຸກຄົນເນາະ. ກໍໝາຍຄວາມວ່າຈັ່ງຊີ້ເນາະ ກໍໝາຍຄວາມວ່າສຳລັບເນື້ອທີ່ 1 ເຮັກຕາເນາະທຸກຄົນເນາະ ກໍຄືນີ້ ກໍຄືສວນຂອງຂ້າພະເຈົ້າ ຄືດ້ານຫຼັງນີ້ແມ່ນເບິດ ຂອງຂ້າພະເຈົ້ານີ້ກະເຮັກຕາປາຍເນາະ. ກໍໝາຍຄວາມວ່າປູກໄດ້ຈັກຕົ້ນເນາະ ປູກຢາງໄດ້ຈັກຕົ້ນເນາະ. ສຳລັບນີ້ ມື້ນີ້ກໍຈະມາເຮັດຄລິບເວົ້າ ແລ້ວກໍເອົາໄປຄິດໄລ່ ແລ້ວກໍໄປປະຕິບັດໄດ້ເລີຍເນາະ. ກໍໝາຍຄວາມວ່າ 1 ເຮັກຕາຫັ້ນ ຂ້າພະເຈົ້າປູກ 3 ຄູນ 5 ຫັ້ນ ຈະໄດ້ຢູ່ 666 ຕົ້ນເນາະທຸກຄົນເນາະ. ອັນນີ້ກໍອີງຕາມເນາະ ຖ້າວ່າເພື່ອນໆຈະປູກ ຫຼືວ່າເປັນ 73 ບໍ ຫຼືວ່າຈະເປັນ 46 ກໍລອງໄປຄຳນວນເບິ່ງເນາະທຸກຄົນ. ກໍໝາຍຄວາມວ່າ ອັນນີ້ຂ້າພະເຈົ້າຄຳນວນຄ່າວໆ ໝາຍຄວາມວ່າ 1 ເຮັກຕາ ຖ້າເຮົາປູກ 3 ຄູນ 5 ຫັ້ນ ຈະໄດ້ຢູ່ 666 ຕົ້ນເນາະ ປາຍໆນີ້ແຫຼະ. ຄັນຖ້າເຮົາຈະປູກໃນໄລຍະຫ່າງລະຫວ່າງ 73 ເນາະທຸກຄົນ ຄັນວ່າ 73 ຫັ້ນລະແມ່ນໄດ້ຢູ່ 476 ຕົ້ນເນາະ 73 ປູກໄລຍະຫ່າງຫັ້ນ. ແຕ່ຖ້າວ່າປູກ 46 ແລ້ວຈະໄດ້ຢູ່ 416 ຕົ້ນເນາະທຸກຄົນເນາະ. ອັນນີ້ກໍຈະມາອະທິບາຍຈັ່ງຊັ້ນເນາະ ກໍໝາຍຄວາມວ່າວິທີການໄລ່ຫັ້ນໄລ່ແບບໃດ. ອັນນີ້ກໍຄືຂ້າພະເຈົ້າຈະມາເວົ້າອີກເທື່ອໜຶ່ງເນາະ ກໍຄືໝາຍຄວາມວ່າ 1 ເຮັກຕາເທົ່າກັບ 100 ຄູນ 100 ເນາະທຸກຄົນເນາະ 100 ຄູນ 100 ເທົ່າກັບ 10,000 ແມັດກາເລເນາະ 10,000 ແມັດກາເລເນາະ. ແລ້ວເຮົາຈະເອົາ ຖ້າເຮົາປູກ 3 ຄູນ 5 ກໍໝາຍຄວາມວ່າ ເອົາ 3 ຄູນ 5 ອອກ 15 ແມັດກາເລ ແລ້ວເອົາ 10,000 ມາຫານ 15 ມັນຈະຕົກຢູ່ 666 ຕົ້ນເນາະທຸກຄົນເນາະ. ຄັນວ່າຖ້າວ່າເຈົ້າຈະປູກໃນໄລຍະທີ່ວ່າ 73 ເນາະ 3 7 21 ກໍເອົາ 10,000 ມາຫານ 21 ກໍຈະຕົກຢູ່ 476 ຕົ້ນເນາະ. ອັນນີ້ເປັນການຄິດໄລ່ນັ້ນເນາະ ກໍໝາຍຄວາມວ່າຖ້າຈະປູກ 46 ກໍໝາຍຄວາມວ່າ 6 4 24 ແມ່ນບໍ່ 6 4 24 ເນາະ ກໍໝາຍຄວາມວ່າເຮົາຈະໄດ້ຢູ່ ເອົາ 10,000 ຫັ້ນມາຫານໃຫ້ 24 ເນາະ ກໍຖືກຢູ່ 416 ຕົ້ນເນາະທຸກຄົນເນາະ. ແລ້ວກໍຂ້າພະເຈົ້າຈະມາເວົ້າອີກອັນໜຶ່ງເນາະ ກໍໝາຍຄວາມວ່າການປູກຫັ້ນນະ ປູກແບບໃດມັນຈະເປັນການດີເນາະ. ກໍໝາຍຄວາມວ່າ ກໍຄືຢາກຮ້ອນໆແດ່ເນາະທຸກຄົນ ມາເຮັດຄລິບຕອນແດດໆເລີຍມື້ນີ້ ເພາະວ່າມີຄອມເມັນເຂົ້າມາຖາມເນາະ. ກໍໝາຍຄວາມວ່າໃນການປູກເນາະ ເປັນຫຍັງຂ້າພະເຈົ້າຈຶ່ງປູກ 3 ຄູນ 5 ເນາະທຸກຄົນເນາະ ກໍເພາະວ່າເນື້ອທີ່ດິນຂອງຂ້າພະເຈົ້ານະມັນບໍ່ຫຼາຍປານໃດເນາະ. ແຕ່ວ່າຂ້າພະເຈົ້ານີ້ ກໍທາງບ້ານທາງນີ້ກໍເຂົາປູກ ສ່ວນຫຼາຍກໍຈະນິຍົມ 3 5 ເນາະ ກໍເລີຍວ່າຂ້າພະເຈົ້າກໍປູກຕາມນີ້ເນາະ ເພາະວ່າຢາກໄດ້ຕົ້ນຢາງໂຕຕົ້ນທີ່ມັນຫຼາຍແດ່ ຢາກໄດ້ຈຳນວນຫຼາຍເນາະ ເພື່ອວ່າຢ່າມັນຕາຍຫັ້ນເນາະທຸກຄົນ. ແລະອີກຢ່າງໜຶ່ງເນາະ ກໍໝາຍຄວາມວ່າຖ້າວ່າ 46 ນີ້ກໍ ຫຼືວ່າ 73 ນີ້ ເຮົາກໍຈະ ຂໍ້ດີຂອງມັນກໍຄືເຮົາຈະສາມາດຫຼຸດຕົ້ນທຶນໃນການຊື້ເບ້ຍຢາງ ຫຼືວ່າມາຊື້ເບ້ຍຢາງເນາະ ມາປູກຫັ້ນ ແລະກະການບົວລະບັດຮັກສາ ເຮົາກໍຈະຫຼຸດຈຳນວນລົງໄປໃນການໃສ່ປຸ໋ຍບໍ ຫຼືວ່າອີ່ຫຍັງຕ່າງໆຫັ້ນເນາະ. ແຕ່ວ່າເນາະ ມັນມີຂໍ້ດີກໍຄື ເວລາມັນຈະເລີນເຕີບໂຕເນາະ ຖ້າວ່າໄລຍະຫ່າງມັນສົມດຸນກັນ ມັນສາມາດສັງເຄາະແສງໄດ້ດີ ກໍເຮັດໃຫ້ຕົ້ນຂອງມັນຈະເລີນເຕີບໂຕເນາະ ມັນໄດ້ຕາມມາດຕະຖານຂອງມັນເນາະ. ຄັນແທ້ໆເລີຍກໍ 46 ເນາະພີ່ນ້ອງເນາະ ຄັນຕາມມາດຕະຖານແທ້ໆເລີຍ. ຖ້າວ່າດິນຫຼາຍໆແດ່ເນາະ ໝູ່ເພື່ອນມີດິນຫຼາຍນີ້ກໍສາມາດປູກ 46 ໄດ້ເລີຍ ຫຼືວ່າ 73 ໄດ້ເລີຍເນາະທຸກຄົນເນາະ. ໄລຍະຫ່າງຫັ້ນກໍໝາຍຄວາມວ່າມັນຈະເຮັດໃຫ້ຕົ້ນຂອງມັນ ລຳຕົ້ນຂອງມັນອຸດົມສົມບູນເນາະ ຕົ້ນມັນໃຫຍ່ ມັນກໍສົ່ງຜົນຜະລິດເນາະ ຕໍ່ນ້ຳຢາງເວລາເຮົາກຣີດ. ຖ້າຕົ້ນໃຫຍ່ເນາະ ຕົ້ນອຸດົມສົມບູນ ກໍໝາຍຄວາມວ່າມັນຈະສົ່ງຜົນຜະລິດຕໍ່ການຜະລິດນ້ຳຢາງຂອງເຮົາຫັ້ນໄດ້ດີເນາະທຸກຄົນເນາະ. ກໍຈະເປັນຂໍ້ດີອັນນັ້ນເນາະ ກໍຄືໃນເຮົາປູກ 3x5 ນີ້ເນາະ ສຳລັບ 3x5 ນີ້ລະແມ່ນ ເຮົາແມ່ນຢູ່ ເຮົາໄດ້ຈຳນວນຕົ້ນຫຼາຍເນາະ ແລ້ວກະຄ່າໃຊ້ຈ່າຍຕົ້ນທຶນໃນການຊື້ເບ້ຍນີ້ກະຈະຈຳນວນຫຼາຍ ການບຳລຸງຮັກສາອີກກະຕ້ອງໄດ້ເພີ່ມຂຶ້ນເນາະ ໃນການໃສ່ປຸ໋ຍຫັ້ນເນາະ. ເພື່ອເຮົາຢາກໃຫ້ມັນງາມ ເຮົາກໍຕ້ອງໃສ່ປຸ໋ຍອີກເນາະ ເພາະວ່າເຮົາປູກຖີ່ແດ່ເດ້ ໃສ່ປຸ໋ຍອັນເອົາຫຼາຍພໍສົມຄວນຫັ້ນແຫຼະເນາະທຸກຄົນເນາະ. ກະອັນນີ້ຈະເປັນຂໍ້ເສຍຂອງມັນ ຫຼືວ່າຄັນບາງອັນນັ້ນມັນກະຕົ້ນມັນກະບໍ່ຈະເລີນເຕີບໂຕໄດ້ດີປານໃດເນາະ ເພາະວ່າມັນຖີ່ຫຼາຍ ກະເຮັດໃຫ້ມັນຫັ້ນ ລຳຕົ້ນຂອງມັນບໍ່ໃຫຍ່ເນາະ ມັນບໍ່ສາມາດສັງເຄາະແສງໄດ້ດີ ສັງເຄາະແສງມາເປັນອາຫານໃຫ້ລຳຕົ້ນຂອງມັນຫັ້ນເນາະທຸກຄົນເນາະ. ເວລາມັນໃຫຍ່ພຸ້ນດອກ ອັນນີ້ກະດີ ເວົ້າຕອນມັນໃຫຍ່ພຸ້ນເນາະທຸກຄົນ ເວົ້າຕອນມັນເຮົາສາມາດເກັບກ່ຽວນ້ຳຢາງໄດ້ພຸ້ນແຫຼະ ອັນນີ້ກະດີເນາະ. ເຈົ້າເນາະທຸກຄົນເນາະ ກະເປັນຈັ່ງໃດເນາະ ໄດ້ຟັງອັນນ່າ ເຮົາອະທິບາຍ ຫຼືວ່າບັນຍາຍໄປແລ້ວ ກະຫວັງວ່າຄລິບນີ້ກະອາດຈະເປັນປະໂຫຍດເນາະ ໃຫ້ແກ່ອັນນ່າ ໝູ່ເພື່ອນເນາະ ທີ່ກຳລັງອັນນ່າ ມີຄວາມສົນໃຈຢາກປູກຢາງເນາະ ຖືວ່າບໍ່ຮູ້ວ່າເຮົາມີເນື້ອທີ່ດິນເທົ່າໃດ ແລະເຮົາຈະປູກໄດ້ຈັກຕົ້ນເນາະ ເຮົາຈະປູກແບບໃດ ກະສາມາດເຂົ້າມາເບິ່ງຄລິບນີ້ ກະເອົາໄປນຳໃຊ້ ຫຼືເອົາໄປປະຕິບັດໄດ້ເລີຍເນາະ. ດຽວເຮົາຊິສະໄລຂຶ້ນໃຫ້ເນາະທຸກຄົນເນາະ ສະໄລຂຶ້ນໃຫ້ ໝາຍຄວາມວ່າເນື້ອທີ່ເທົ່ານີ້ເທົ່ານີ້ປູກໄດ້ເທົ່າໃດຫັ້ນເນາະ. ກະໝາຍຄວາມວ່າເບິ່ງຄລິບນີ້ໄປກະຖືວ່າເຮັດໄດ້ເລີຍເນາະ. ມາຮອດນີ້ກະບໍ່ມີຫຍັງຫຼາຍເນາະ ກະຖ້າຫາກວ່າຄລິບນີ້ມີປະໂຫຍດກະກົດໄລ ກົດຕິດຕາມ ກົດແຊ ກົດຄອມເມັນ ເພື່ອເປັນກຳລັງໃຈໃຫ້ທາງເຮົາໄດ້ນຳສະເໜີຄລິບໃໝ່ໆເນາະ ຫຼືວ່າພີ່ນ້ອງເພື່ອນໆຢາກໃຫ້ເຮົາເຮັດຫຍັງ ຫຼືວ່າຢາກຖາມຫຍັງ ກະສາມາດຄອມເມັນເຂົ້າມາໄດ້ເນາະ ຢູ່ໃຕ້ຄລິບຫັ້ນເນາະທຸກຄົນເນາະ. ເຈົ້າ ກະຫວັງວ່າຄລິບນີ້ອາດຈະເປັນປະໂຫຍດໃຫ້ແກ່ບັນດາທ່ານເນາະ ໄດ້ນຳໄປປະຕິບັດໄດ້ເນາະທຸກຄົນເນາະ. ເຈົ້າ ມາຮອດນີ້ກະຂໍສິ້ນສຸດເນາະ ການມາເຮັດຄລິບເນາະ ໃຫ້ເພື່ອນໆໄດ້ຮັບຊົມເນາະ. ເຈົ້າ ສະບາຍດີ.